າ ສະບາຍດີເອັຟຊີທຸກຄົນ. ມື້ນີ້ບ່າວສົມບູນຊິໃຫ້ທ່ານຜູ້ຊົມມາເບິ່ງວິທີເຂົາເຈົ້າຕຳເຂົ້ານະ ຢູ່ທາງຫຼັງບ່າວສົມບູນນີ້ນະທ່ານຜູ້ຊົມ. ອັນນີ້ກໍແມ່ນຊົນເຜົ່າບລູເດີ ບ້ານຊົນເຜົ່າບລູ. ສ່ວນຫຼາຍແລ້ວເຂົາເຈົ້າຈະຕຳເອົານະເຂົ້າ. ຊັ້ນລະບ່າວສົມບູນໃຫ້ທ່ານຜູ້ຊົມໄປເບິ່ງກັນເດີ ທ່ານຜູ້ຊົມເດີ. ສຳລັບຊົນເຜົ່າບລູນີ້ ສ່ວນຫຼາຍເຂົ້ານ້ຳນີ້ນະ ເຂົາເຈົ້າຈະຕຳເອົາເດ້ ສ່ວນຫຼາຍເດ້ ບໍ່ຄ່ອຍມີໂຮງສີນະ. ຄືເຮືອນຫຼັງນີ້ນີ້ ເປັນເຮືອນທີ່ວ່າຂ້ອນຂ້າງແບບຄອບຄົວຈະລຳບາກແດ່ໜ້ອຍໜຶ່ງນະທ່ານຜູ້ຊົມ. ແຕ່ສຳລັບການຕຳເຂົ້າຂອງເຂົາເຈົ້ານີ້ ສ່ວນໃຫຍ່ກະຈະມີແຕ່ຜູ້ຍິງນັ້ນແຫຼະ. ຖ້າວ່າເຮືອນໃດມີລູກໃພ້ກະຈະໜັກແຕ່ລູກໃພ້ ແມ່ຍ່າສ່ວນຫຼາຍຈະບໍ່ຄ່ອຍໄດ້ຕຳປານໃດດອກນະ. ແນ່ ໂຕນີ້ ໂຕນີ້ຊິແລ້ວເລີຍເດ້ ໂຕນີ້. ຈັກເທື່ອລະເຈົ້ານີ້ ຄືແລ້ວລະ? ເທື່ອ ສອງເທື່ອນີ້ ສອງເທື່ອ ສອງເທື່ອ. ເອີ ສອງເທື່ອແລ້ວເລີຍເນາະ. ສາມສີ່ກໍໝົດ. ເອີ ອັນນີ້ລາວຖືວ່າລາວວ່າສອງເທື່ອແລ້ວໂຕນີ້ ຕະຫຼອດຊີວິດເລີຍ ຊິແລ້ວນະ. ອັນນີ້ມັນບໍ່ທັນບາດພັດພໍເທື່ອນີ້. ຕະຫຼອດຊີວິດເລີຍຕຳເຂົ້ານີ້. ຕຳເຂົ້າກໍສ່ຳອອກກຳລັງກາຍນຳເນາະ ແມ່ນບໍ່? ນີ້ທ່ານຜູ້ຊົມ ແຕ່ສຳລັບເຂົ້າທີ່ເຮົາຕຳເອົານີ້ ມັນຈະເປັນແບບ ລົດຊາດນະ ຈະເປັນແບບຫອມໆເດ້. ອັນນີ້ມັນຕຳເທື່ອທຳອິດ ນີ້ຄືຄົກນີ້ນີ້ ຕຳເທື່ອທີສອງແລ້ວໄດ໋ນີ້. ແລ້ວກໍຈະຜັດອີກເທື່ອທີສອງ ຈະຕຳອີກເທື່ອສາມຈຶ່ງສຳເລັດ. ບໍ່ ແມ່ຍ່າກັບລູກໃພ້ບໍ່ນີ້ ຫຼືວ່າໃດໆ? ບໍ່ ອັນນັ້ນປີເມື່ອຍບໍ່ນະ? ບໍ່ແມ່ນ ບໍ່ແມ່ນ. ເອີ ແຕ່ວ່າອັນ ຄົນລະຫຼັງເຮືອນບໍ່? ແຕ່ມາຕຳຢູ່ເຮືອນເຈົ້າເນາະ. ເອີ. ຄົກຂອງເຈົ້າເບີດສອງບໍ່ ຄົກນີ້? ນີ້ ໂຕນີ້ກັບໂຕນີ້ຂອງເຈົ້າເບີດສອງບໍ່? ຂອງຂ້ອຍ ຂ້ອຍລະໄດ້ຂອງໝູ່ເດ້ ໃຫ້ຂ້ອຍ. ເອີ. ຂອງພີ່ນ້ອງນີ້. ຂ້ອຍກໍບໍ່ມີ. ນີ້ທ່ານຜູ້ຊົມ ຫຼັງຈາກລາວຜັດເທື່ອທີສອງແລ້ວນີ້ ເຫັນບໍ່? ຢາກແລ້ວແລ້ວນີ້. ອັນນີ້ເປັນວິທີເຂົາເຈົ້າໄຈ້ແຍກລະຫວ່າງເຂົ້າສານກັບເຂົ້າເປືອກອອກ ເຫັນບໍ່? ມັນຈະຄ່ອຍອອກ ແຕ່ຕ້ອງມີຄວາມຊຳນານທີ່ສຸດເດ້ ຈຶ່ງເຮັດໄດ້. ແລະດົງເມື່ອຍຊະ. ເອີ ອັນນີ້ແມ່ນຄົນ ເດ້ ເຮືອນແມ່ເຖົ້ານີ້ເດີທ່ານຜູ້ຊົມ ເຮືອນແມ່ເຖົ້າລາວມາຕຳເຂົ້າຢູ່ນີ້ ເພາະວ່າເຮືອນລາວມັນບໍ່ມີຄົກ. ປິປະລຽງ. ອັນນີ້ແມ່ນ ໂຕນີ້ແມ່ນເຮືອນລາວນີ້ ເຮືອນລາວຫຼັງນີ້. ແລ້ວມາຕຳທຸກມື້ບໍ່ ປິ? ເອີ. ຕຳຖ້ຽວໜຶ່ງຈັກໄດ້ເທົ່າໃດຖ້ຽວໜຶ່ງ? ໄດ້ມາຈັກເທື່ອຕຳຖ້ຽວໜຶ່ງ? ໜຶ່ງຈັກເທື່ອຈັ່ງເບິດນະ? ບໍ່ ໄວ້ດັງຄືປາຍນີ້. ສອງ ສາມ. ລາວເວົ້າມາຖ້ຽວໜຶ່ງ ຕຳຖ້ຽວໜຶ່ງນີ້ນະ ສາມາດມາໄດ້ສາມເທື່ອພໍດີ. ຄັນເວົ້າແລ້ວກໍກຸ້ມແຕ່ມື້ດຽວເນາະ. ກຸ້ມແຕ່ມື້ໜຶ່ງແມ່ນບໍ່? ກໍມື້ໜຶ່ງ. ເອີ ມື້ທີສອງຕຳໃໝ່ອີກ. ເອີ ມື້ອື່ນຊິຕຳອີກ. ມື້ອື່ນຊິຕຳອີກ ຕຳຕະຫຼອດເລີຍ. ອາລິໂຕນີ້ ກ້ວຍແຫຼະນະ. ອັນນີ້ເຫຼືອອີກຖ້ຽວໜຶ່ງ ແຕ່ວ່າເຂົາເຈົ້າຈະແຍກນີ້ ຖືວ່າຊຳນານສຸດເດ້ ເຫັນບໍ່ທ່ານຜູ້ຊົມ? ເພິ່ນຮ່ອນເອົາເຂົ້າສານອອກນະ ເຫັນບໍ່? ລະຫວ່າງເຂົ້າສານກັບເຂົ້າເປືອກ ຖືວ່າມັນຈະແຍກອອກເລີຍ ເວລາເຂົາເຈົ້າເຮັດນະ ເຫັນບໍ່? ຍັງອີກໜ້ອຍໜຶ່ງ ຖືວ່າຜູ້ນີ້ຍັງອີກຖ້ຽວໜຶ່ງ ຖືວ່າສຳເລັດ. ຜູ້ນີ້ນີ້ຍັງອີກສອງເທື່ອຈຶ່ງສຳເລັດ. ອັນນີ້ແມ່ນວິຖີຊີວິດຂອງຊົນເຜົ່າບລູເນາະ. ສຳລັບຊົນເຜົ່າບລູ ຫຼືວ່າຊົນເຜົ່າມັງກອງ ຊົນເຜົ່າຕີ ອີ່ຫຍັງກໍໄດ້ ຖ້າວ່າຢູ່ເຂດຊົນນະບົດຂອງລາວນີ້ ສ່ວນໃຫຍ່ຈະແບບ ຈະເຫັນການດຳລົງຊີວິດແບບນີ້ລະ. ຖ້າທ່ານຜູ້ຊົມຜູ້ໃດທີ່ວ່າເຄີຍຢູ່ໃນເມືອງມາກ່ອນນະ ຢູ່ແບບເກີດມາແລ້ວກໍຢູ່ໃນເມືອງໂລດນະ ຈະບໍ່ເຄີຍເຫັນ. ກໍຄືບ່າວສົມບູນນີ້ ແຕ່ກ່ອນນະ ແຕ່ຄາວບ່າວສົມບູນຍັງນ້ອຍ ບ້ານຂອງບ່າວສົມບູນກະແບບນີ້ລະທ່ານຜູ້ຊົມ. ແຕ່ວ່າມັນຈະຍ້ອນໄປປະມານໝ່ອງ 20 ກວ່າປີຫຼັງ ຫຼືວ່າຈະເຂົ້າ 30 ປີພຸ້ນລະນະ. ການຕຳແຕ່ລະເທື່ອນີ້ ຖ້າວ່າເຮົາບໍ່ຊຳນານອີ່ຫຼີ ເຂົ້ານີ້ກໍຈະພົ່ງອອກເດ້ ພົ່ງອອກຈາກຄົກນີ້ນະ. ບ່າວສົມບູນຊິລອງຕຳໃຫ້ທ່ານຜູ້ຊົມເບິ່ງໜ້ອຍໜຶ່ງກ່ອນ. ເອົາລອງເບິ່ງສອງຄົນ. ກໍເລີ່ມເປັນນຳເຂົາເຈົ້າຢູ່ເດ້ທ່ານຜູ້ຊົມເອີຍ. ຢາກເຫ່ຍບໍ່ເນາະ ຂ້ອຍເຮັດເນາະ. ອັນນີ້ໄດ້ໝົດ ບໍ່ຊຳນານ ເອີ ອະໄລມັນຢາກເຫ່ຍ ຢາກ ເຫ່ຍ ແຕ່ຕຳບໍ່ຖືກ. ຕຳແບບໃດ? ກາງ ເອົາລົງທາງກາງມັນ. ກາງ ທາງໂຂງມັນຊິແຫຼກ. ອັນຊິແຫຼກ ອັນຊິປາຍ. ຕຳບໍ່ເປັນ ບໍ່ໄດ້ເປັນເຂີຍເທົ່ານີ້ເນາະ. ໄປກະບານ. ຢ່າຖ່າຍນຳ. ແປະ ໂອ້ ຢາກ ເມື່ອຍ ເມື່ອຍ ກໍໄດ້ກໍຄອຍກໍຕະຫຼອດຕາມໂຕ. ເຈົ້າເຄີຍລະ. ວິທີການຕຳນີ້ກະບໍ່ແມ່ນຂອງງ່າຍໆເດ້ທ່ານຜູ້ຊົມ. ຖ້າເຮົາບໍ່ຊຳນານອີ່ຫຼີ ຫຼືວ່າເຮົາບໍ່ຮູ້ແບບຕຳຖືກຈັງຫວະ ເຂົ້າຈະເຫ່ຍເບິດໃນຄົກນະທ່ານຜູ້ຊົມນະ. ອັນຜູ້ນີ້ນະ ຖືວ່າລາວແລ້ວແລ້ວ ເພາະວ່າລາວຕຳມາດົນແລ້ວນະທ່ານຜູ້ຊົມ ເຫັນບໍ່? ສາມເທື່ອ ເທື່ອນີ້ແຫຼະຖືວ່າສຳເລັດເລີຍ. ເທື່ອນີ້ຖືວ່າແລ້ວເລີຍເນາະ. ແລ້ວເລີຍ. ເອົາລະທ່ານຜູ້ຊົມ ສຳລັບຄລິບນີ້ກະເປັນຄລິບແບບສັ້ນໆອີກຄລິບໜຶ່ງເດີ ຖ່າຍວິທີເຂົາເຈົ້າຕຳເຂົ້າໃຫ້ທ່ານຜູ້ຊົມໄດ້ເບິ່ງເທົ່ານັ້ນ. ຢ່າລືມກົດໄລ ກົດແຊ ກົດຕິດຕາມ ເປັນກຳລັງໃຈບ່າວສົມບູນຕື່ມເດີທ່ານຜູ້ຊົມເດີ.